ບາຍດີເພື່ອນໆ ມື້ນີ້ເຮົາຊິມາເຮັດໄຂ່ແຜ່ນກັນແບບພື້ນບ້ານເນາະ ແບບ ໂຕນີ້ເຮົາຊິມາເຮັດ ໄຂ່ແຜ່ນອຸດົມໄຊເນາະ ໄຂ່ແຜ່ນໄທລືເນາະ. ມື້ນີ້ເຮົາຊິມາເຮັດວິທີກັນເລີຍ ວິທີເຮັດເນາະ ກໍຄືແບບນີ້ເນາະ ເຮົາ ໄປເກັບໄຂ່ມາແລ້ວ ເຮົາຕ້ອງໃຈອອກ ໃຈຂີ້ເຫຍື້ອອອກ ຫຼັງຈາກນັ້ນແລ້ວເຮົາກໍເອົາໄປຊັກເນາະ. ແຕ່ໂຕນີ້ກໍຄືເຮົາຊັກລຽບຮ້ອຍແລ້ວເນາະເພື່ອນໆ ໂຕນີ້ເຮົາຊັກລຽບຮ້ອຍແລ້ວ ມີແຕ່ວ່າເຮົາຊິມາເອົາມາໃສ່ເນາະ ເອົາໄຂ່ໃສ່ເນາະ ເຮັດແບບນີ້ເລີຍເດີ. ສຳລັບຄົນທີ່ຢາກເຮັດໄຂ່ແຜ່ນ ແຕ່ວ່າເຮັດບໍ່ເປັນເນາະ ກໍແລ້ວແຕ່ສະດວກຄົນທີ່ແບບວ່າເຮົາເຮັດແບບໃດ ເຮົາມັກແບບໃດເນາະ ສະໄຕແບບໃດ. ອັນນີ້ກໍຄືແບບເຮົາເຮັດແບບບ້ານໆ ເຮົາເຮັດອັນນີ້ແລ້ວ ເຮົາຈຶ່ງໃສ່ເດີ. ແປະໄວ້ຈັ່ງຊີ້ເນາະເພື່ອນໆ ແປະໄວ້ຈັ່ງຊີ້ເລີຍ. ນີ້ມັນຈະເປັນແຜ່ນແບບນີ້ເນາະ ແຕ່ວ່າອັນນີ້ແມ່ນສຳລັບສູດຂອງ ຄົນອຸດົມໄຊເດີ ແຕ່ສຳລັບສູດເຮົານີ້ເປັນ ບໍ່ ພໍແລ້ວ ເຮັດຫຼາຍກໍຟາກເມືອຫຼາຍ. ເອົາ ແມ່ນແນວໃບໝອກມານັ້ນ ເຮັດເຂົາບໍ່ເຮັດ ມັນກໍບໍ່ໄດ້ຫຼາຍເດ້ ເຮົາເຮັດຫຼາຍເຮົາ ພໍແລ້ວ ພໍແລ້ວ ແລ້ວຈຶ່ງຄ່ອຍຖ່າຍຕອນມັນຊັກຍັງບໍ່ສະອາດປານໃດ ເຮົາຕ້ອງຊັກໃຫ້ມັນສະອາດເດີເພື່ອນໆ ກ່ອນຊິມາເຮັດແບບນີ້ເນາະ ແນະນຳວ່າໃຫ້ຊັກ. ແລ້ວຫຼັງຈາກນັ້ນເຮົາກໍມາເຮັດຈັ່ງຊີ້ເນາະ ຈັ່ງຊີ້ ຈັ່ງຊີ້ເນາະ. ເຮັດຈັ່ງໃດເກາະ? ພັບຈັ່ງຊີ້ ພັບປະໄວ້ເນາະ. ກໍມາບີບນ້ຳມັນອອກເນາະເພື່ອນໆ ບີບນ້ຳມັນອອກຊີ້ເນາະ ເພື່ອເວລາເຮົາ ຫົດນ້ຳເກືອ ນ້ຳແປ້ງນົວ ແລ້ວມັນຊິບໍ່ເຂົ້າກັນເນາະ ເຮົາຕ້ອງບີບນ້ຳອັນນີ້ມັນອອກ ບີບຈົນນ້ຳມັນແຫ້ງເນາະ. ໃສ່ຂີງເນາະເພື່ອນໆ ໃສ່ຂີງ ກັບກະທຽມ ຢ່າລືມກະທຽມເດີ ກະທຽມກໍໃສ່ໃຫ້ມັນຫອມເນາະ ຄືຈະມີກະທຽມ ແລ້ວກໍໝາກງາເນາະເພື່ອນໆ. ໃສ່ເກືອໜ້ອຍໜຶ່ງເນາະ ເພື່ອບໍ່ໃຫ້ມັນເຕັນ ໃສ່ນ້ຳ ຈາກນັ້ນເຮົາກໍຕຳ ຕຳຈົນເຄື່ອງມັນ ເອົາ ຂ້ອຍກໍເຮັດໄປເອງ ໂອ້ຍ ເປັນຫຍັງ ໃສ່ຖ້ວຍນະຮະ. ເອົາໝົດຕິ. ເກືອໜ້ອຍໜຶ່ງ ເຄິ່ງບ່ວງ ແລ້ວກໍໝາກງາ ເຮົາບໍ່ຈຳເປັນຕ້ອງຕຳກໍໄດ້ເດີ ໃສ່ໝາກງາຫຼາຍ. ຖ້າມີໝາກງາ ຫຼື ໝາກກອກນີ້ກໍໃສ່ໄດ້ເນາະລູກຄ້າ. ເພື່ອນໆນີ້ເອົາບີບໝາກງາ ບີບໝາກນາວໃສ່ອີກນິດໜຶ່ງເນາະ ເຍາະໜ້ອຍດຽວກໍໄດ້ ຄວາມເປັນລົດຊາດ. ແຕ່ຖ້າວ່າເປັນສູດບ້ານຂ້ອຍນີ້ຈະບໍ່ໄດ້ໃສ່. ຕ້ອງມາສູດ. ກະຊານີ້ກໍໄດ້ເນາະ. ນີ້ເຮົາເອົາ ເຮົາເຮັດຈັ່ງຊີ້ແລ້ວເຮົາກໍເອົາມາລອກເນາະ. ມາລອກກັນເລີຍ ລອກຕາມທີ່ເຮົາພັບຫັ້ນເນາະ. ຖ້າເຮົາໃສ່ຢູ່ກະຊາ ຫຼືວ່າຢູ່ອັນ ມີໝາກເລັ່ນເດີ ເພາະວ່າເຮົາໃສ່ໝາກເລັ່ນແຫຼະເນາະ. ໂຕນີ້ຈະເປັນໝາກເລັ່ນເດີ. ເວລາແຫ້ງແລ້ວເຮົາກໍຕ້ອງໃສ່ຖົງຢາງໄວ້ເດີເພື່ອນໆ ເອົາໄວ້ກິນໄດ້ດົນໆ.